ໂອ້ ໃສ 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 ຮຶບ ນ້ອງເອງໄດ້ບໍ່? ໂອ້ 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 ຍັງຢູ່ ຍັງລົງເບິ່ງຢູ່ ຮຶບ ຢຽດລົງ ປັບ ເນາະ ປັບ ປາໂທ້ ມື້ນີ້ພີ່ນ້ອງເອີຍເນາະ ເອົ້າ ເອື້ອຍ ເອື້ອຍ ອັນ ແມ່ລຸງວິ ສະບາຍດີ ສະບາຍດີ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີ ເອີ ພີ່ນ້ອງເອີຍ ໂອ້ ບໍ່ແມ່ນ ບໍ່ແມ່ນບໍ່ບຸນ ບໍ່ແມ່ນ ໃຜອີກ ຈຳມາ ເຂດມັນບ້ານເຮົາ ບ່າວບິດ ຂ້ອຍນີ້ຊື່ຫຍັງ? ເຈົ້ານະ ໂດຍ ຊື່ ຊອງກະຣິນ ອີຫຍັງກໍ ຊື່ຊອງກະຣິນ ຊອງກະຣິນ ໂອ້ຍ. ໂຕ ດົນນານເນາະ ບໍ່ໄດ້ຄ່ອຍເຂົ້າມາຢ້ຽມມາຢາມຖາມຂ່າວ ໂອ້ ພີ່ນ້ອງເອີຍ ເກືອບແມ່ນລືມກັນແຫຼະເນາະ ລືມກັນແລ້ວບໍ່? ໂດຍ ຮະ? ໂອ້ຍ ລືມແລ້ວວ່າຊັ້ນ ໂດຍວ່າຊັ້ນ ມາພີ້ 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 ມາເຂົ້າຮົ່ມພີ້ ໂອ້ ສະບາຍດີ ໂດຍ ທາງແລມໂບ້ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນແຕ່ດົນ ເປັນຈັ່ງໃດ ເປັນຈັ່ງໃດ ສະບາຍດີຢູ່ບໍ່? ໂດຍ ສະບາຍດີ ເຮັດຫຍັງຢູ່ຄູ່ມື້ນີ້ ເຮັດຫຍັງຢູ່? ເຮັດວຽກ ວຽກຫຍັງ? ຮັບຈ້າງ ເຮັດວຽກນຳຢາງພາລານີ້ ໂອ້ ເຮັດອັນວຽກນຳຢາງພາລາ ໂດຍ ໄປກຣີດບໍ່? ບໍ່ ເຮັດງານທົ່ວໄປ ເພິ່ນຈ້າງມື້ເທົ່າໃດບາດນີ້? ມື້ 150,000 ໂອ້ ໄດ້ດີແທ້ ໂດຍ ເນາະ ໂອ້ ຄັກໆໆ ຊະພີ່ນ້ອງເອີຍເນາະ ເອົາ ມື້ນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ມື້ນີ້ທາງບ່າວຈັນກຳລັງຊິເດີນທາງກັບບ້ານເນາະ ກໍເລີຍແວະມາຢ້ຽມມາຢາມເບິ່ງກ່ອນເນາະ ໂດຍ ເປັນຈັ່ງໃດແມ່ນ້ອງວິເພິ່ນ? ໄຄແນ່ ກະດີຂຶ້ນກວ່າເກົ່າບໍ່? ໂດຍ ໄຄແນ່ ກິນເຂົ້າລຸກເອງ ລຸກເອງບໍ່ດຽວນີ້? ໂດຍ ລຸກເອງ ໂອ້ ຈ່ອຍ ແຕ່ວ່າຍັງຈ່ອຍຄືເກົ່າ ໂດຍ ລາວຂາດແນວອາຫານການກິນໄປຈັກເນາະ ເພາະວ່າລາວກິນບໍ່ໄດ້ຕໍ່ເນື່ອງເດ້ ອັນນີ້ໄດ້ໃສ່ໄປຢູ່ກັບໃຜຊະມື້ນີ້? ຢູ່ນຳປ້າ ໂອ້ ປ້າງອງເພິ່ນຢູ່ຫັ້ນບໍ່? ໂດຍ ໄປ ຂຶ້ນໄປນັ່ງຫຼິ້ນນຳເພິ່ນກ່ອນໄປເນາະ ບໍ່ໄດ້ມາແຕ່ດົນແລ້ວພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມຂ່າວເບິ່ງກ່ອນ ລູກວິເດ້ ໄປທາງໃດລູກວິ? ໄປຫຼິ້ນລະ ນີ້ພີ່ນ້ອງເອີຍເນາະ ດຽວເດີ ໂອ້ ສີສັນງົດງາມຄືເກົ່າພີ່ນ້ອງເອີຍ ບ້ານຫຼັງນີ້ເນາະ ບໍ່ຈ່ອຍບໍ່ຜອມບໍ່ຫຼ້າບໍ່ລົງເນາະ ຖືວ່າກ້ຽງກວາຍສະອາດຫາຕາດີພໍ່ຊ່ອງເອີຍ ຂໍອະນຸຍາດຂຶ້ນເຮືອນນີ້ເດີ ເບິ່ງກ່ອນພີ່ນ້ອງເອີຍເນາະ ໃຫ້ເບິ່ງສະພາບບ້ານເພິ່ນ ຍັງບໍ່ໄດ້ໃຫ້ເພິ່ນຕົບແຕ່ງຖ້າໄດ້ນີ້ພີ່ນ້ອງເອີຍເນາະ ມີແຕ່ຂຶ້ນມາແບບຕະຫຼົບຫຼັງບ້ານເພິ່ນເລີຍມື້ນີ້ພີ່ນ້ອງເອີຍ ບໍ່ໄດ້ໃຫ້ເພິ່ນເກັບເພິ່ນໄວ້ຫຍັງເລີຍເນາະ ໂອ້ ໃສ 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 ຮຶບ ນ້ອງເອງໄດ້ບໍ່? ໂອ້ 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 ຍັງຢູ່ ຍັງລົງເບິ່ງຢູ່ ຮຶບ ຢຽດລົງ ປັບ ເນາະ ປັບ ປາໂທ້ ມື້ນີ້ພີ່ນ້ອງເອີຍເນາະ ເອົ້າ ເອື້ອຍ ເອື້ອຍ ອັນ ແມ່ລຸງວິ ສະບາຍດີ ສະບາຍດີ ສະບາຍດີປ້າລຸງແດ່ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ ໂອ້ ບໍ່ໄດ້ມາເຫັນແຕ່ດົນເນາະ ອ້ວນພີຂຶ້ນຢູ່ນີ້ພີ່ນ້ອງເອີຍ ໜ້າຕາເຊາະໃສ ຫ້ວຍ ຜົມຕັດອີກແລ້ວບໍ່ ຜົມນີ້? ໂດຍ ຕັດຜົມໃໝ່ ໂດຍ ໃຜຕັດໃຫ້? ລຳໂບນນະຕັດ ເອົາລົງ ເອົາລົງ ໂອ້ ພີ່ນ້ອງເອີຍເນາະ ນັ່ງລຸກເອງໄດ້ບາດນີ້ ໂດຍ ລຸກເອງໄດ້ ລຸກເອງ ລຸກເອງ ລຸກກິນເຂົ້າເອງ ໂດຍ ອໍ ສົມມຸດວ່າຫິວເຂົ້ານີ້ ຍ່າງມາກິນເອງໄດ້ບໍ່? ບໍ່ໄດ້ ຕ້ອງເອົາມາພະໄວ້ໃຫ້ເພິ່ນ ໂດຍ ພະໄວ້ ຈຳເຮົາໄດ້ບໍ່? ຈຳຂ້ອຍ ຈື່ບໍ່? ຈື່ຂ້ອຍບໍ່? ຈື່ບໍ່? ຈື່ ບ້ານເດີ ບ່າວຫຍັງຂ້ອຍນີ້? ບ່າວບຸນ. ໂອ້ ບໍ່ແມ່ນ ບໍ່ແມ່ນບ່າວບຸນ ບໍ່ແມ່ນ. ໃຜອີກ? ຈຳມາ ຄິດມັນບ້ານເຮົາ ບ່າວບິດ. ຂ້ອຍນີ້ຊື່ຫຍັງ? ເຈົ້ານະ ໂດຍ ຊື່ສອງກະລິນ. ອີຫຍັງກໍ ຊື່ສອງກະລິນ. ສອງກະລິນ. ໂອ້ຍ ເວົ້າໄປອີກແລ້ວພີ່ນ້ອງເອີຍເນາະ ບໍ່ຈື່ຂ້ອຍຊ້ຳເນາະ ຈື່ແຕ່ບ່າວບຸນບໍ່? ຈື່ແຕ່ບ່າວບຸນ. ຈື່ແຕ່ບ່າວບຸນ. ໂດຍ ບ້ານເຮົາເລີຍ ຄິດໃໝ່ເບິ່ງຢູ່. ບ່າວສອງກະລິນ. ຫຍັງເດ້ບາດນີ້ພີ່ນ້ອງເອີຍເນາະ ບ່າວຫຍັງກໍ ບ່າວສອງກະລິນບໍ່? ໂດຍ ໂອ້ ເວົ້າໄປເລີຍບາດນີ້ ແລ້ວກັນພີ່ນ້ອງເອີຍເນາະ. ບໍ່ຈື່ກັນຊ້ຳເນາະ. ໂດຍ ຄືວ່າແລ້ວແຕ່ກີ້ບ່າວຈັນຍັງບໍ່ໄດ້ແຖຜົມເນາະ ຜົມບ່າວຈັນຕອນນັ້ນຍາວ. ໂດຍ ເນາະ. ຂ້ອຍບ່າວຈັນເດີ. ບ່າວຈັນ ບ່າວຈັນ. ເນາະ ເຄີຍພາເຈົ້າໄປໂຮງໝໍນັ້ນ ບໍ່ຈື່ບໍ່? ພາໄປໂຮງໝໍຕອນນັ້ນເດ້ ບໍ່ຈື່ບໍ່? ກັບບ່າວບຸນ. ຢູ່ເທິງເຮືອນເນາະ ເວລາເຂົ້າຫ້ອງນ້ຳຫ້ອງທ່າຈັ່ງພາລາວລົງເນາະ. ໂດຍ ຮ້ອນບໍ່? ຮ້ອນບໍ່ມື້ນີ້? ຮ້ອນບໍ່? ກະດາວບໍ່? ບໍ່ໄດ້ຮ້ອນ. ບໍ່ຮ້ອນເນາະມື້ນີ້ເນາະ. ໄຄແນ່ຢູ່ ເປີດປະຕູປະຕ່າງນີ້ພີ່ນ້ອງເອີຍເນາະ ເປີດປະຕູເນາະ. ແຕ່ວ່າເສຍ ແຕ່ວ່າລາວຂຶ້ນມາເທິງເນາະ ເຮັດຫ້ອງໄວ້ລຸ່ມຢູ່ ແຕ່ວ່າເພິ່ນຢາກຢູ່ເທິງເນາະ. ບໍ່ຢູ່ຕາລ່າງເນາະ ຢູ່ຕາລ່າງກໍເຂົ້າຫ້ອງນ້ຳງ່າຍ ຄືບໍ່ຢູ່? ເພິ່ນເຮັດຫ້ອງໃຫ້ຕາລ່າງ ແລ້ວຄືບໍ່ຢູ່? ຢາກມັນຢູ່ເທິງບໍ່? ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບອັນນັ້ນ ກັບຈ້ຳເອັນ. ຈ້ຳເອັນ. ຈ້ຳເອັນ. ໂອ້ ກິນຂອງແຊບແທ້ເນາະ. ແຊບບໍ່? ກິນຫຼາຍບໍ່? ຫຼາຍເປີ. ຫຼາຍເປີ ພີ່ນ້ອງເອີຍເນາະ. ໃສ່ເຂົ້ານ້ຳຊ້ຳປາເດ້ ຊັ້ນເບິດແລ້ວບໍ່? ເພິ່ນເອົາລົງເບິດແລ້ວ. ກິນແລ້ວບໍ່? ມື້ນີ້ກິນຈັກເທື່ອແລ້ວ? ກິນເທື່ອໜຶ່ງແລ້ວ. ໂອ້ ຢາກອີກບໍ່? ຢາກບໍ່? ຮະ? ປາບໍ່ເຂົ້າລະ. ເອົາບໍ່? ປາເຂົ້າ. ພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມເພິ່ນແຕ່ດົນແລ້ວເດ້ພີ່ນ້ອງເອີຍເນາະ. ກໍຖືວ່າມາອັບເດດລ່າສຸດເນາະ ຖືວ່າຊ່ອຍຕົວເອງໄດ້ຢູ່ພີ່ນ້ອງເອີຍເນາະ. ເພິ່ນກໍລຸກນັ່ງເອງໄດ້ເນາະ ນອນເອງໄດ້ ລຸກຢ່ອນແຂ້ງໄດ້ ເຮັດຊີ້ຢູ່ ເຮັດຊີ້ຢູ່ ເຮັດໄດ້ບໍ່? ໂອ້ ເບິ່ງນີ້ເດ້ ເບິ່ງນີ້ເດ້ ປຶບ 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 ນີ້ເນາະ. ເຍາະຢຽດຊີ້ເຮັດໄດ້ບໍ່? ໄດ້ບໍ່? ໂອ້ ໄດ້ແຕ່ຊ່ຳນີ້ນີ້ເນາະ. ຢາກແລ້ວບໍ່? ຫິວເຂົ້າບໍ່? ກິນບໍ່? ຍັງບໍ່ຢາກບໍ່? ພີ່ນ້ອງເອີຍ ແຕ່ວ່າຄົງໂຕເນາະ ຮູບຮ່າງຫຸ່ນຂອງລາວຍັງຄົງໂຕຢູ່. ສ່ຳກັບມາແຕ່ໂຮງບານແລກໆເນາະ. ລາວກະສ່ຳນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເພາະວ່າໜຶ່ງມານີ້ ການຢູ່ການກິນລາວບໍ່ໄດ້ຕໍ່ເນື່ອງເນາະ. ຄືຕົວຢ່າງວ່າທາງບ່າວແລມໂບ້ເນາະ ເພິ່ນໄປເຮັດວຽກເນາະ ກະຊິຢູ່ເຮືອນກະຢູ່ຜູ້ດຽວແບບນີ້ເດ້ເນາະ. ໂດຍ. ປ້າງອງໄປໃສ? ປ້າງອງໄປໃສ? ບອກຢູ່ ປ້າງອງໄປໃສ? ປ້າງອງ ປ້າງອງຢູ່ເຮືອນ. ໃສຄືບໍ່ເຫັນ? ມັນຢູ່ເຮືອນ. ຢູ່ເຮືອນ. ລາວໄປທາງໃດລະມື້ນີ້ຄືບໍ່ເຫັນ? ໄປຫາດິນຫາອັນນັ້ນລາວກໍໄດ້ເນາະ. ໂດຍ. ຊິເຝົ້າແຕ່ຄົນຍ່າງບໍ່ໄດ້ເລີຍ ລາວກໍບໍ່ຢູ່ແລ້ວເວົ້າເນາະ. ໂດຍ. ລາວກໍເມື່ອຍເດ້ເຮີ້ຍ. ເອີ ເນາະ ພີ່ນ້ອງເອີຍ ທາງບ່າວບຸນເພິ່ນຊື້ຕຽງມາໃຫ້ມື້ນັ້ນເນາະ ແລ້ວກໍສະດວກສະບາຍຂຶ້ນຢູ່ບາດນີ້ເນາະ. ຜ້າຫົ່ມຜ້າແພເພິ່ນກໍຊັກເອົາ ພີ່ນ້ອງເນາະ. ມີ ມີກິ່ນ ມີຫຍັງ. ເພິ່ນບໍ່ໄດ້ໃຊ້ອັນນັ້ນບໍ່ດຽວນີ້? ບໍ່ໄດ້ໃຊ້ອັນແພມເພີດບໍ່? ບໍ່ໄດ້ໃຊ້ແລ້ວບໍ່? ບໍ່. ມີແຕ່ປວດຫ້ອງນ້ຳແຫຼະ ລົງໄປເນາະ. ໂດຍ. ເດີ ບໍ່ຍ່ຽວຢູ່ເຮືອນເດີ ບໍ່ຍ່ຽວຢູ່ເທິງເດີ ມັນຊິໝິ່ນເດີ. ປວດຫ້ອງນ້ຳ ເຈົ້າກໍເອີ້ນບອກອັນປ້າງອງໂລດ ໃຫ້ປ້າງອງອຸ້ມລົງ. ອຸ້ມມາເນາະ ເອົາຕັ້ງເນາະ. ອັນເວລາອັນແລມໂບ້ບໍ່ຢູ່ນີ້ ປ້າງອງບໍ່ເອົາລົງຫ້ອງນ້ຳ? ໂດຍ ປ້າງອງນະ ເຮົາບອກ ບອກວ່າຄັນນັ້ນແຫຼະກໍຢາກອາບນ້ຳ ອາທິດໜຶ່ງກໍມີແຕ່ສາມເທື່ອ. ອາທິດອາບນ້ຳ ອາທິດໜຶ່ງສາມເທື່ອ. ໂດຍ. ຈຶ່ງພໍແລ້ວຊະພີ່ນ້ອງເອີຍເນາະ ຈຶ່ງພໍຈຶ່ງ ໂດຍ ກິນແລ້ວອັນນີ້ເນາະ. ອາທິດລະສາມເທື່ອໜຶ່ງ ປົກກະຕິມັນຕ້ອງອາບມື້ລະເທື່ອເນາະ ແຕ່ວ່າລົງຍາກເນາະ. ລົງຍາກກັບປ້າງອງກໍເມື່ອຍນະ. ລາວເມື່ອຍແລ້ວພີ່ນ້ອງເອີຍ. ໂດຍ. ແລ້ວກໍຜູ້ຍິງເນາະ ຊິໂຈມຊິໂຊມກໍບໍ່ໄດ້ພີ່ນ້ອງເອີຍ. ອັນນີ້ເຮັດໄດ້ບໍ່ນີ້? ເຮັດໄດ້ບໍ່? ຂຶ້ນມາໄດ້ບໍ່? ຂຶ້ນຊີ້ໄດ້ບໍ່? ບໍ່ໄດ້ເນາະ. ໂດຍ. ໄດ້ແຕ່ສ່ຳນີ້ເນາະ. ໂດຍ. ໜຶ່ງມານີ້ ທາງບໍ່ຈັນຄິດວ່າພີ່ນ້ອງເອີຍເນາະ ເພິ່ນບໍ່ໄດ້ຮັບການບຳບັດແບບຕໍ່ເນື່ອງເນາະ ແບບວ່າຄອບຄົວເພິ່ນກໍບໍ່ໄດ້ພາພະຍຸງໃຫ້ລາວຍ່າງລາວຫຍັງຫັ້ນນະ ລາວກໍໄດ້ແຕ່ສ່ຳນີ້ເນາະ. ໂດຍ. ເພາະວ່າ ຄືວ່າແຫຼະພີ່ນ້ອງເອີຍເນາະ ທາງແລມໂບ້ກໍຕ້ອງເຮັດວຽກເຮັດງານ ປ້າງອງກັບຜູ້ຍິງເນາະ. ຖ້າລາວນີ້ໄດ້ຮັບການແບບວ່າ ແບບຝຶກຝົນເນາະ ພາລາວຍ່າງ ພາລາວລຸກ ພາລາວຢືນ ພີ່ນ້ອງເອີຍ ຮຽນຢືນຮຽນຫຍັງນີ້ ຂ້ອຍວ່າຊົງຊິອັນໄດ້ກວ່ານີ້ຢູ່ເນາະ. ໂອ້ ຕັ້ງຄືມີອັນດຽວຕັ້ງນະ ໃສ່ຫູ ເບື້ອງໜຶ່ງໄປໃສລະ? ອ້າວ ເບື້ອງໜຶ່ງໄປລະ. ຕັ້ງເຫ່ຍແລ້ວ ຕັ້ງຄຳບາດນີ້. ເຫ່ຍແລ້ວ. ໂອ້ ເຫ່ຍຢູ່ຕຽງແລ້ວ ເນາະ ຕັ້ງຄຳເຫ່ຍແລ້ວບາດນີ້. ລາກະຕາຍມາເບຍດໃຊ່ໄໝ? ການເວົ້າການຫຍັງຂອງລາວດີຂຶ້ນກວ່າເກົ່າເນາະ. ໂດຍ ຄ້າຍນະ ຄ້າຍວ່າລຸກເອງນັ້ນນະ. ກິນບໍ່ໄດ້ແລ້ວ ຄືແຕ່ເກົ່ານັ້ນມີແຕ່ໃຫ້ບາດ. ຄ່ອຍນັ້ນເອົາເນາະ. ໂດຍ. ມີແຕ່ເຮັດຂອງຢູ່ຂອງກິນເອົາມາວາງໃຫ້ລາວ ລາວກິນເອງລາວເນາະ. ໂດຍ. ຕັກນ້ຳຕັກໃນມາເອົາໃຫ້ລາວເລີຍພີ່ນ້ອງເອີຍເນາະ. ໂດຍ. ມີຂວດນ້ຳເນາະ ອັນໜຶ່ງຢູ່ນີ້ ຕັ້ງໄວ້ໃກ້ໆລາວໂລດແມ່ເນາະ. ໂດຍ. ລາວຈັ່ງກິນ ຕັ້ງໄວ້ຢູ່ຂ້າງໆຫັ້ນ ເວລາເຈົ້າຢາກກໍໃຫ້ລາວກິນເລີຍເນາະ. ກິນນ້ຳໃຫ້ເບິ່ງແດ່. ໄມ່ໝົດນະ ໝົດແລ້ວ ໄມ່ໝົດນະ. ກິນ ກິນເນາະ. ໄມ່ໝົດລະ. ກິນເບິດເດີ. ໂອ້ ຜູ້ ຕັ້ງໄວ້ໃກ້ໆລາວໂລດ ລາວຢາກໃຫ້ລາວກິນ ບໍ່ຕ້ອງຕັ້ງໄວ້ໄກ. ຜູ້ ນີ້ ລາວກໍຫິວນ້ຳຢູ່ພີ່ນ້ອງເອີຍ. ເຈີແລ້ວ ອັນແວ່ນ ເຈີ ເຈີ ພໍແລ້ວເນາະ. ເອົາ ມື້ນີ້ບ່າວຈັນກະບໍ່ມີຫຍັງມາຝາກມາຕ້ອນພີ່ນ້ອງ ມີແຕ່ຊິເອົາໝີ່ເນາະ. ກິນບໍ່? ໝີ່ ກິນເນາະ. ພີ່ນ້ອງ ແຕ່ລະມື້ເພິ່ນເອົາຫຍັງໃຫ້ເພິ່ນກິນແຕ່ລະມື້? ມີແຕ່ຊື້ເອົາ ຊື້ເອົາ ປີ້ງເອົາ ເປັນພວກອາຫານສຸກເນາະ. ພວກ ປີ້ງໄກ່ນະ ປີ້ງໄກ່ ຈາມເອັນຊີ້ເນາະ. ໂດຍ. ແນວກິນສຸກເອົາ ວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ລາວວ່າມີອັນ ບ່າວຈັນມີອັນໝີ່ເນາະ ຊິເອົາໝີ່ໃຫ້ເດີ. ກິນບໍ່? ຊິເອົາໝີ່ກັບຂະໜົມ ພີ່ນ້ອງເອີຍ. ດຽວລົງໄປເອົາກ່ອນເນາະ. ດຽວຈັ່ງໃຫ້ແລມໂບ້ເອົາມາເນາະ. ແປັບໜຶ່ງເດີ ດຽວລົງໄປເອົາຂະໜົມກ່ອນ ແປັບໜຶ່ງ ແປັບໜຶ່ງ ດຽວລາວບ່າວຂຶ້ນມາ. ໂອ້ ພີ່ນ້ອງເອີຍເນາະ. ໂອ້ ສະພາບດິນຟ້າອາກາດຖືວ່າອາກາດດີພີ່ນ້ອງເອີຍເນາະ ຢູ່ທາງເຊໂປນໃນຕອນນີ້ນະ ຖືວ່າການເປັນຢູ່ທີ່ດີຂຶ້ນເນາະ. ສະພາບເຮືອນຊານບ້ານຊ່ອງນ້ອງເອັດ ທາງນັ້ນພີ່ນ້ອງເອີຍ ຄອບຄົວນ້ອງເອັດ ຄອບຄົວພໍ່ນ້ອງເອັດເພິ່ນເນາະ. ຢູ່ພຸ້ນກໍຖືວ່າສະດວກສະບາຍເນາະ ມີລົດມີລາງ ມີການເປັນຢູ່ ລ້ຽງບົງລ້ຽງແບ້ລາວກໍໄດ້ພີ່ນ້ອງເອີຍ ທາງນັ້ນເນາະ ແຕກຍວດໆຢູ່. ໂທ້. ເອົາເນາະ ດຽວແບ່ງໝີ່ໃຫ້ລາວກ່ອນ ພີ່ນ້ອງເອີຍເນາະ ແມ່ຮັກເພິ່ນຝາກມາ. ທາງອັນນີ້ກໍທາງບ່າວປະທານເພິ່ນເມືອນຳມື້ນີ້ ພີ່ນ້ອງເອີຍເນາະ. ເອົາລົດຂຶ້ນລົດ ເພິ່ນມາຫຼາຍມື້ເຕີບເດ້ ລາວກໍໄດ້ ຄິດຕາຍເດ້ ເນາະ ກໍເລີຍເອົາລົດ ເອົາເພິ່ນເມືອນຳມື້ນີ້ ພີ່ນ້ອງເອີຍ. ໂດຍ ເອົາໝີ່ໄປໃຫ້ລາວກ່ອນ. ໂອ້ ດີຂຶ້ນໄດ໋ລາວກໍເນາະ ຍ່າງເອງໄດ້ເດີເນາະ. ເບິ່ງ ເອົາຂະໜົມໃຫ້ເພິ່ນກ່ອນ. ໝີ່ກັບຂະໜົມ ພີ່ນ້ອງເອີຍເນາະ. ໄປ ໂທ້ ນ້ຳໃນໃຊ້ໄດ້ຄືເກົ່າເນາະ ເລມໂບ້ເນາະ. ໃຊ້ໄດ້ຄືເກົ່າ ອາບນ້ຳອາບທ່າຢູ່ຫ້ອງນ້ຳເນາະ. ໃຊ້ເດືອນໜຶ່ງເທົ່າໃດນີ້? ເດືອນໜຶ່ງນະ ປະມານ 20 ພັນ. ທຳມະດາຊັ້ນເນາະ. ໂດຍ ບໍ່ແພງປານໃດຊັ້ນນີ້. ເອົາໝີ່ມາໃຫ້ເນາະ ຂະໜົມ. ຂອບໃຈແດ່. ຂອບໃຈ. ນົບມື ນົບມື ຂອບໃຈເດີແມ່ໃຈດີ. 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 ທີ່ເອົາຂະໜົມເອົາໝີ່ມາໃຫ້. ທີ່ເອົາຂະໜົມເອົາໝີ່ມາໃຫ້. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ໃຫ້ໝັ້ນໃຫ້ຍືນ. ໃຫ້ໝັ້ນໃຫ້ຍືນ. ອາຍຸໝັ້ນຂວັນຍືນເດີ. ອາຍຸໝັ້ນຂວັນຍືນເດີ. ສາທຸ. ສາທຸ. ເວົ້າ ໂອ້ຍ ເວົ້າເກັ່ງກວ່າເກົ່ານີ້ ພີ່ນ້ອງເອີຍເນາະ. ເອົາແກະໃຫ້ເພິ່ນແດ່ ລອງຢູ່ ແກະໃຫ້ເພິ່ນກິນແດ່. ເນາະ ເອົາໃຫ້ອີ່ຫຼ້າສອງຄົນນຳ. ອັນນີ້ລູກເຈົ້າບໍ່? ແມ່ນບໍ່? ຫຼານ ຫຼານ. ຫຼານ. ໂດຍ. ຜູ້ນັ້ນ ຜູ້ນັ້ນລູກບໍ່? ບໍ່ ນີ້ແມ່ນລູກແມ່ນ້ອງວິນີ້ນະ. ນີ້ແມ່ນເບິດສອງບໍ່? ໂດຍ ຕົວນີ້ຫຼານ. ນີ້ຫຼານ ອັນນັ້ນລູກ ອັນນ້ອງວິຫັ້ນເນາະ. ໂດຍ. ແກະໃຫ້ລາວແດ່. ໃຫ້ເພິ່ນກິນແດ່ ພໍມີແຮງລາວກໍໄດ້ເນາະ. ກິນ ກິນ ກິນ. ເປັນຈັ່ງໃດ? ແຊບບໍ່? ກິນ ກິນເບິດເລີຍ ແຍະໂລດ ແຍະ ແຍະ ແຍະ. ແຍະນີ້ຄືເບິດເນາະ. ຈາແຍະ ຈາແຍະ ກິນໃຫ້ເບິດ. ແຊບລາວ ພີ່ນ້ອງເອີຍ. ລະເບິ່ງເດີ ແຕ່ກ່ອນລາວຊິກິນເດ້ ພີ່ນ້ອງເອີຍ. ກິນ ກິນ ກິນນະ ກິນໂລດ. ລູກກໍໄດ້ເບິດເດ້ ເພິ່ນຂະໜົມເພິ່ນກິນເບິດແລ້ວ. ດຽວໃຫ້ອັນເລມໂບ້ເພິ່ນຕົ້ມໝີ່ໃຫ້ເດີ ບາດນີ້ເດີ. ໂດຍ. ຊ່ວງຄ່ຳກິນເຂົ້າກັບໝີ່ບາດນີ້ເນາະ. ມາແວະຢ້ຽມຢາມນຳເພິ່ນ ພີ່ນ້ອງເອີຍ ມື້ນີ້ເນາະ. ທາງບ່າວຈັນກໍມີຂະໜົມກັບໝີ່ເນາະ ຈາກແມ່ຮັກ ພີ່ນ້ອງເອີຍ ແມ່ໃຈດີຈາກຕ່າງປະເທດເນາະ ແມ່ຄຳຕຸ້ຍ ພໍ່ບຸນລ້ຽງ ພີ່ນ້ອງເອີຍ. ເພິ່ນຝາກຂະໜົມ. ເຮົາຕ້ອງມາຖ້າໃຫ້ບອກກ່ອນເນາະ. ໂດຍ. ຖ້າໃຫ້ບອກຈັ່ງກິນ. ໃຈເຢັນເລີຍ ໃຈເຢັນນະ. ຢ່າໄປໃສ່ນະ. ຖືວ່າເປັນຄວາມໂຊກດີຂອງທາງອັນແມ່ນ້ອງວິເພິ່ນຢູ່ ພີ່ນ້ອງເອີຍເນາະ ທີ່ວ່າພົບພໍ້ກັບທີມງານຂອງພວກເຮົາ ທີ່ວ່າພາໄປປິ່ນໄປປົວ ພາໃສ່ເລືອດໃສ່ຢາງເນາະ ແລ້ວກໍຈົນຊ່ອຍຕົວເອງໄດ້ໃນທຸກມື້ນີ້ ພີ່ນ້ອງເອີຍເນາະ. ກະເປັນໂລກຂາດສານອາຫານເນາະ ແພດໝໍເພິ່ນບອກ ຕ້ອງບຳລຸງເທື່ອລະໜ້ອຍ. ຖ້າເຮົາຊິເຕີມບາດດຽວເລີຍກໍບໍ່ໄດ້ ເພິ່ນວ່າ ພີ່ນ້ອງເອີຍ ຕ້ອງໃຊ້ເວລາ ຕ້ອງບຳລຸງ ເພາະວ່າລາວອົດອາຫານມານີ້ຫຼາຍປີເນາະ. ໂດຍ. ຂາດສານອາຫານມາຫຼາຍປີ ແລະ ເປັນແຜກົດທັບ ພີ່ນ້ອງ ນອນຢູ່ທ່າດຽວ ໂດຍບຳບັດຄ່ອນຂ້າງຍາກເນາະ ໃສ່ຝັງເຂັມ ແລ້ວກະນວດໃຫ້ລາວຕອນນັ້ນ ພີ່ນ້ອງ ເຮັດໃຫ້ລາວນັ່ງເອງໄດ້ແດ່ ຊ່ອຍເຫຼືອຕົວເອງໄດ້ບາດນີ້ເນາະ. ກິນ ກິນ ກິນ. ຈ້າ. ຈ້າ ຈ້າເນາະ ເອົາແຍະ ແຍະ. ຈ້າ ແລ້ວຂ້ອຍຊິເມືອປະເດ້ບາດນີ້. ໂດຍ. ເດີ ມື້ໜ້າຜູ້ໃດຊິມາດິນໃໝ່ເດີ ຍິນບໍ່? ໂດຍ. ຢາກໃຫ້ມາອີກບໍ່? ມາອີກ. ຮະ? ຢາກໃຫ້ມາຢູ່ເນາະ. ຈ້ະ. ບອກນ້ອງວິເດີ. ໄດ້ຍິນບໍ່? ບອກນາງວິແດ່ວ່າຈັນມາຫາຊະເດີ. ບອກອັນລູກວິແດ່ເດີ. ໃຫຍ່ແລ້ວບໍ່ລູກວິເຈົ້າ ໃຫຍ່ແລ້ວ ເປັນສາວແລ້ວບໍ່? ໃຫຍ່ເຕີບ. ໃຫຍ່ແລ້ວເນາະ. ໄປໂຮງຮຽນຢູ່ບໍ່? ລາວກໍເຂົ້າໂຮງຮຽນຢູ່ເນາະ. ບອກໃຫ້ເພິ່ນເຂົ້າໂຮງຮຽນ ຕັ້ງໃຈຮຽນເດີ. ເນາະ ບໍ່ພໍຕັດກະຢ່າຜົມລາວບາດນີ້ ໃຫ້ມັນຍາວໂລດເນາະ. ບໍ່ຕັດກະຢ່າຜົມເດີ ໃຫ້ມັນຍາວໂລດ ມັນຍັງນັ້ນ ຢ້ານມັນຮັກສາຍາກເນາະ. ໂດຍ ແມ່ນລະ ມັນຮັກສາຍາກນະ. ຍາວແລ້ວມັນຮັກສາຍາກ ແບບນີ້ໃຄແນ່ ອາບນ້ຳເຮັດຄືຜູ້ຊາຍໂລດເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ ທາງບ່າວຈັນກໍມາແວະຢ້ຽມມາຢາມສ່ຳນີ້ກ່ອນມື້ນີ້. ໂດຍ. ມື້ໜ້າຊິແວະມາຫາໃໝ່ ເມືອປ່າກ່ອນເດີ. ສະບາຍດີ. ສະບາຍດີ. ເອົາ ກິນ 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 ກິນໃຫ້ເບິດ ກິນໃຫ້ເບິດ. ເອົາໄວ້ໃຫ້ລູກເດີ ເອົາໄວ້ໃຫ້ລູກ ໄວ້ກິນນຳເດີ. ເອົາໄວ້ໃຫ້ລາວກິນອີກນີ້ເດີ. ປະໄວ້ນຳຂ້າງລາວຫັ້ນ ລາວຢາກໃຫ້ລາວແກະກິນ. ນີ້ພີ່ນ້ອງເອີຍ. ຈາກແກ້ວ ກິນ ກິນຂະໜົມເນາະ. ເພິ່ນກິນຫຼາຍເດ້ພີ່ນ້ອງເອີຍເນາະມື້ນີ້. ເອົ້າ ແລມໂບ້ ໄປປະກ່ອນເດີ ບາດນີ້ເດີ ເມືອປະກ່ອນເນາະ. ພໍ້ກັນໃໝ່ ດຽວມື້ໜ້າມື້ໃນຊິແວະມາດິນມາຢ້ຽມໃໝ່ເດີ. ບາຍບາຍຢູ່. ບາຍບາຍ. ຂອບມຸກຂອບໃຈເດີຊັ້ນ. ຂອບມຸກຂອບໃຈເດີ. ຂອບມຸກຂອບໃຈເດີ ທີ່ແວະມາຢ້ຽມມາຢາມ. ມາຢ້ຽມມາຢາມ. ມາຢ້ຽມອີກແດ່ເດີ. ມາຢ້ຽມອີກແດ່ເດີ. ຄິດຮອດເດີ. ຄິດຮອດເດີ. ເອີຍ ພີ່ນ້ອງເອີຍເນາະ. ເອົາ ເນາະ ໂອເຄ ໄປແລ້ວ ໄປແລ້ວ ບາຍບາຍ. ພີ່ນ້ອງເອີຍເນາະ ໄປ ທາງບ່າວຈັນກະແວະມາອັບເດດອາການລ່າສຸດຂອງແມ່ເພິ່ນ ພີ່ນ້ອງເອີຍ ມື້ນີ້ ແມ່ນ້ອງວິ ພີ່ນ້ອງເອີຍເນາະ. ກະຖືວ່າດີຂຶ້ນຫຼາຍເນາະ ໃນການໃຊ້ຊີວິດ ຈາກເມື່ອກ່ອນຊ່ອຍເຫຼືອຕົວເອງຍັງບໍ່ໄດ້ເລີຍເນາະ ມື້ນີ້ກະຖືວ່າລຸກນັ່ງກິນເຂົ້າ ກິນເຂົ້າຕົ້ມຂະໜົມເອງໄດ້ແລ້ວ ພີ່ນ້ອງເອີຍເນາະ. ກະຖືວ່າດີໃຈນຳລາວ ພີ່ນ້ອງເອີຍເນາະ. ຂອບມຸກຂອບໃຈເບິດທຸກຜູ້ທຸກຄົນເນາະ ປ້າລຸງພໍ່ແມ່ໃຈດີທີ່ຊ່ອຍໃຫ້ລາວມີຊີວິດໄດ້ທຸກມື້ນີ້ ພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆ ເບິດສູ່ຜູ້ສູ່ຄົນເນາະ ຈົ່ງຢູ່ດີມີແຮງ ມີຄວາມສຸກຄວາມຈະເລີນ ທັງຜູ້ທີ່ສ້າງບ້ານເຮືອນຊານເນາະ ສົມທົບກັນເຮັດຫ້ອງນົງຫ້ອງນ້ຳ ອຳນວຍຄວາມສະດວກໃຫ້ເພິ່ນເນາະ ຟືນໄຟເຂົ້າບ້ານ ໂອ້ ງາມຫຼາຍ ພີ່ນ້ອງເອີຍເນາະ. ເອົາ ມີແຕ່ຄລິບນີ້ທາງບ່າວຈັນຂໍໂຕລາກ່ອນ ພົບກັນອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ສະບາຍດີ ສະຫວັດດີ ໄປແລ້ວ ພີ່ນ້ອງເອີຍ.